ສະບາຍດີເນາະ ນ້ອງນັກຮຽນທຸກຄົນເນາະ ຫຼືວ່າໝູ່ເພື່ອນທຸກຄົນເນາະ. ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການແກ້ບົດຝຶກຫັດເນາະ ວິຊາຟີຊິກເນາະ ຊັ້ນ ມ.4 ເນາະ ບົດທີ 13 ຂໍ້ທີ 4 ຕໍ່ຈາກຂໍ້ທີ 3 ທີ່ຂ້າພະເຈົ້າເຮັດຜ່ານມາເນາະ. ແລະ ຢູ່ນີ້ເຮົາມາເບິ່ງນີ້ ເຄື່ອງຕ້ານໄຟຟ້າສາມອັນເນາະ ແຕ່ລະອັນມີຄວາມຕ້ານ 1 ໂອມ ເທົ່າກັນໝົດເນາະ. ຖ້າເອົາເຄື່ອງຕ້ານໄຟຟ້າສາມອັນມາຕໍ່ກັນແບບ ກ ເນາະ ລຽນກັນ ແບບ ຂ ລຽນກັນເນາະ ຈະໄດ້ຄວາມຕ້ານໄຟຟ້າລວມໃນແຕ່ລະແບບເທົ່າໃດເນາະ. ສະນັ້ນເຮົາມາແກ້ເນາະ ເຮົາມາແກ້ ເຮົາມາວາງເນາະ ບົດຝຶກຫັດ ບົດທີ 13 ຂໍ້ທີ 4 ນະ ອ້າຍຮູ້ເນາະ ມີຄວາມຕ້ານສາມອັນເນາະ ເຮົາກໍຂຽນລົງມາເລີຍ ໜຶ່ງ ສອງ ເທົ່າກັບຄວາມຕ້ານສອງ ເທົ່າກັບຄວາມຕ້ານສາມ ເທົ່າກັບ 1 ໂອມເນາະ. ກ ຊອກ R ລວມ ແບບຕໍ່ລຽນ ຂ ຊອກ R ລວມ ບໍ່ຮູ້ເນາະ ໝາຍຖາມໃສ່ ແບບຕໍ່ຂະໜານເນາະ. ວິທີແກ້ງ່າຍໆ ເຮົາຕ້ອງມາວາງນີ້ໃຫ້ເຮົາຮູ້ກ່ອນເນາະ. ສະນັ້ນ ຂໍ້ ກ ເນາະ ແກ້ເນາະ ຂໍ້ ກ ນີ້ອີງຕາມສູດການຕໍ່ລຽນ ສູດການຊອກຫາຄວາມຕ້ານລວມໃນການຕໍ່ລຽນແມ່ນ R ລວມ R ໜຶ່ງ ສອງ ສາມ ເທົ່າກັບ R ໜຶ່ງ ບວກ R ສອງ ບວກ R ສາມ ເຮົາແທນຄ່າໃສ່ເນາະ R ໜຶ່ງ R ສອງ R ສາມນີ້ເທົ່າກັບໜຶ່ງ ສະນັ້ນເຮົາເທົ່າກັບໜຶ່ງບວກໜຶ່ງບວກໜຶ່ງເນາະ ເທົ່າກັບ 3 ໂອມເນາະ. ງ່າຍໆ ເທົ່າກັບ 3 ໂອມ ງ່າຍໆ ແບບນີ້ເນາະ. ເຮົາໄດ້ລະ R ລວມ ໜຶ່ງ ສອງ ສາມ ແບບຕໍ່ລຽນ ບາດນີ້ເນາະ ເອົາມາຕອບໃສ່ນີ້ R ລວມແບບ R ລວມແບບຕໍ່ລຽນເທົ່າກັບ 3 ໂອມ ເທົ່າກັບ 3 ໂອມ. ບາດນີ້ ຂໍ້ ຂ ບາດນີ້ ຂໍ້ ຂ ການຊອກຫາຄວາມຕ້ານ R ໜຶ່ງ ສອງ ສາມ ແບບຕໍ່ຂະໜານເນາະ. ອີງຕາມສູດບາດນີ້ ໄດ້ ໜຶ່ງ ເລກໜຶ່ງສ່ວນ R ໜຶ່ງ ສອງ ສາມ ເທົ່າກັບ ຂະ ຄັນຕໍ່ລຽນລະ ສູດຄວາມຕ້ານຈະເປັນແບບນີ້ເນາະ ເທົ່າກັບໜຶ່ງສ່ວນນີ້ R2 ບວກ R3 ເນາະ. ເວລານີ້ພູດບໍ່ຄືກັນເນາະ ເຮົາຕ້ອງຄິດພູດຮ່ວມໃຫ້ມັນຄືກັນກ່ອນເນາະ. ຄິດພູດຮ່ວມໃສ່ຈະໄດ້ R2 ຄູນ R3 ສ່ວນໃຫ້ R1 ຄູນ R2 ຄູນ R3 ບວກໃຫ້ R1 ຄູນ ເອົາເນາະ ຊິອະທິບາຍເທື່ອລະໂຕເນາະ. ເວລາຂຶ້ນພູດຮ່ວມ ເວລາສາມໂຕນີ້ພູດບໍ່ຄືກັນເນາະ ທາງລຸ່ມນີ້ບໍ່ຄືກັນ ເຮົາຕ້ອງຂຶ້ນພູດຮ່ວມ ຄືໂຕທີໜຶ່ງ ເຮົາຕ້ອງຄູນໂຕນີ້ໜຶ່ງ R2 ຄູນໜຶ່ງມາເປັນ R2 ເນາະ ເອົາ R3 ມາຄູນໃສ່ R1 ນີ້ເປັນ R3 ນີ້ເນາະ. ບາດນີ້ພູດກໍເອົາໂຕນີ້ມາຄູນໂຕນີ້ ແລ້ວກໍໄດ້ໂຕນີ້ເນາະ ແລ້ວກໍເອົາ R3 ມາຄູນໜຶ່ງກໍເປັນ R3 R1 R3 ນີ້ເນາະ. ບາດນີ້ຂຶ້ນພູດຮ່ວມໂຕນີ້ ບາດນີ້ເຮົາຂຶ້ນພູດຮ່ວມ R1 ໄປຄູນໃສ່ໜຶ່ງນີ້ກໍເປັນ R1 ເນາະ R3 ໄປຄູນໃສ່ໜຶ່ງກໍເປັນ R3 ເນາະ ສ່ວນໃຫ້ R1 R2 ບໍ່ແມ່ນເດີ ບໍ່ມີ R2 R3 ເນາະ ເພາະວ່າເອົາໂຕນີ້ຄູນໂຕນີ້ມາເປັນໂຕນີ້ R3 ຄູນ R2 ເປັນອັນ ແມ່ນລະ R2 R3 ເນາະ. ບາດນີ້ບວກໃສ່ ເອົາໂຕນີ້ຂຶ້ນພູດຮ່ວມໄປ R1 ຄູນໜຶ່ງເປັນ R1 ຄືເກົ່າເນາະ R2 ຄູນໃສ່ໜຶ່ງເປັນ R2 ຄືເກົ່າເນາະ ແລະ ສ່ວນໃຫ້ໂຕນີ້ຄູນໂຕນີ້ ແລ້ວກະສອງໂຕນີ້ມາຄູນໂຕນີ້ເນາະ R1 R2 R3 ເນາະ. ໃນເມື່ອເປັນແນວນີ້ ພູດມັນຄືກັນ ເຮົາເອົາພູດອັນດຽວກໍໄດ້ເນາະ ເຮົາໄດ້ໜຶ່ງສ່ວນ R ລວມ R1 ສອງ ສາມ ເທົ່າກັບ R1 R2 R3 ບວກໃຫ້ R1 R3 ບວກໃຫ້ R1 R2 ສ່ວນໃຫ້ R1 R2 R3 ໃນສາມພູດໂຕນີ້ຄືກັນ ເຮົາເອົາພູດອັນດຽວກໍພໍເນາະ. ບາດນີ້ເຮົາຖອນໂດຍໃຊ້ວິທີຄູນຂ້ວຍເນາະ ໃຊ້ວິທີຄູນຂ້ວຍ ຄືຖອນ R1 ສອງ ສາມ ເທົ່າກັບ ເອົາໂຕນີ້ຄູນໂຕນີ້ ແລ້ວກໍຫານໂຕນີ້ເນາະ R1 R2 R3 R1 R2 R3 ນີ້ຄູນໜຶ່ງນີ້ອອກຄືເກົ່າເນາະ ສະນັ້ນເຮົາບໍ່ຂຽນກໍໄດ້ ເຮົາລະເອົາມາຫານໃສ່ໂຕນີ້ ໂຕນີ້ເທົ່າກັບໂຕນີ້ຄູນໂຕນີ້ ແລ້ວກໍຫານໂຕນີ້ເນາະ ເຮົາກໍມາຂຽນໃສ່ນີ້ R2 R3 ບວກ R1 R3 ບວກໃຫ້ R1 ບວກໃສ່ R2 ແທນຄ່າໃສ່ເນາະ R1 ໜຶ່ງ ສອງ ສາມ ເທົ່າກັບ ໜຶ່ງຄູນໜຶ່ງຄູນໜຶ່ງ ສ່ວນໃຫ້ ໜຶ່ງຄູນໜຶ່ງເນາະ ບວກ ໜຶ່ງຄູນໜຶ່ງ ບວກໃຫ້ໜຶ່ງຄູນໜຶ່ງເນາະ. ໂຕນີ້ເທົ່າໃດ? ໜຶ່ງຄູນໜຶ່ງຄູນໜຶ່ງອອກເປັນໜຶ່ງເນາະ. ບາດນີ້ໜຶ່ງຄູນໜຶ່ງເປັນໜຶ່ງ ໜຶ່ງຄູນໜຶ່ງເປັນໜຶ່ງ ເປັນໜຶ່ງບວກໜຶ່ງເປັນສອງ ເປັນສາມເນາະ ເທົ່າກັບໜຶ່ງສ່ວນສາມເນາະ. ກັບໜຶ່ງສ່ວນສາມ ຖ້າເຮົາຫານອອກກໍເປັນຢູ່ໜຶ່ງສ່ວນສາມ ກໍເອົາຢູ່ 0.33 ອອກ ລວມ ໜຶ່ງ ສອງ ສາມ ແບບຕໍ່ຂະໜາດແມ່ນເທົ່າກັບ 0.33 ແລ້ວກໍຊ້ຳໆໄປເນາະ ໂອມເນາະ. ງ່າຍໆແບບນີ້ເດີ ຖ້າຜູ້ໃດອ່ານ ຫຼືວ່າເບິ່ງບໍ່ເຂົ້າໃຈກໍຖາມໄດ້ເດ້ເນາະ ຖາມໄດ້ໃນຄລິບໜ້າ ຂ້າພະເຈົ້າຈະເຮັດຄລິບໜ້າໃຫ້ລະອຽດຈະແຈ້ງກວ່ານີ້ຕື່ມເນາະ.